ອີ ຈີບ. ເປັນຫຍັງ? ວ່າ ເປັນຫຍັງ? ຮະ? ເງິນ. ບໍ່ວ່າໃຫ້. ຢ່າໃຫ້ເດີ. ກໍໃຈດີ. ຮະ? ເຫັນບໍ່? ໃຫ້. ຢ່າໃຫ້. ຈັກລ້ານນັບເບິ່ງ. ໃຫ້ເລີຍພີ່ນ້ອງເອີຍ ຢ່າໃຫ້. ເປັນຈັ່ງໃດ? ເອົາແລ້ວນີ້ ນ້ຳເຮຍແລ້ວ ນ້ຳເຮຍ. ຊິບໍ່ດູ ມາຈັບໃຫ້. ແບ່ງກັນເດີ. ຫອມຄຸຍໆເລີຍເນາະ ຂອບຄຸນ. ໃຈຫຼາຍ. ເດີ ແບ່ງກັນ. ຕາໂຕກນະ ເຫັນນ້ອງເພິ່ນອັນນັ້ນເຂົ້າມື້ນັ້ນ ບໍ່ເປັນຕາ ໃສ່ກະສອບ ກະສອບດຳ. ເຫັນຢູ່ ອັນນີ້ກໍຊິໃສ່ກະສອບກັນເດ້. ແມ່ນ ແຕ່ກໍໃສ່ກະສອບໃໝ່ ມັນ ກະສອບໃສ່ໃໝ່ຈ້ະບໍ່? ນີ້ກໍໄດ້ຄືກັນ ຄັກໄດ້ຫວາຍ. ເວລາ ຄັນບໍ່ຢາກໃສ່ກະສອບກໍໄດ້ ເວລາຊິອັນນັ້ນເຂົ້າ ເຮົາກໍຕ້ອງເອົານ້ຳໃຫ້ມັນປຽກກ່ອນ ນີ້ໆ ລູບໆໆ ແລ້ວກໍນັ້ນ ມັນຈຶ່ງບໍ່ຕິດ. ຊຸມແພມາເຊັດກໍໄດ້ນະ. ຊິປຶກສາທາງອ້າຍອານົງເພິ່ນວ່າ ນຳອ້າຍເພິ່ນມີເທົ່າໃດ ແລ້ວກະເຮົາຕ້ອງສັ່ງອີ່ຫຍັງກ່ອນຫັ້ນນະ ຊິປຶກສາອ້າຍເພິ່ນກ່ອນຫັ້ນນະ ປຶກສາທີມງານນຳກັນຫັ້ນແຫຼະວ່າເຮົາຕ້ອງເອົາອີ່ຫຍັງກ່ອນ ເພາະວ່າທາງບໍ່ເຈັບກະມີງົບ 200 ຫຼຽນ ໃຫ້ເຮົາຊື້ອີ່ຫຍັງ ແລ້ວກະສັ່ງອີ່ຫຍັງຫັ້ນນະ. ໂດຍ. ໃຫ້ມັນສັ່ງໄວ້ ສັ່ງໄວ້ຫັ້ນນະ ຕອນມີ ອ້າຍຊິສັ່ງອີ່ຫຍັງຫັ້ນນະ ແບ່ງກັນ. 200 ຫຼຽນເນາະ. ໂດຍ. ຖືກ 4 ລ້ານປາຍເນາະ. 4 ລ້ານປາຍ. ແຕ່ວ່າທາງອ້າຍກໍສັ່ງແລ້ວ ສັ່ງເສົາ. ອ້າຍສັ່ງແລ້ວບໍ່? ສັ່ງເສົາ ແຕ່ວ່າອ້າຍກໍຊິຫຼາຍ ເພາະເງິນທາງອ້າຍກໍ 11 ລ້ານ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມານະ ກະຢູ່ທີ່ບ້ານນ້ອງພິນ ພີ່ນ້ອງເອີຍ ບ້ານນ້ອງຈັນທະນາຄືເກົ່າ ພີ່ນ້ອງເນາະ. ມື້ນີ້ກະເອົາເງິນມາໃຫ້ເນາະ ເງິນສົມທົບຈາກຜູ້ໃຫຍ່ໃຈບຸນເນາະ ແຕ່ວ່າມາແຈ້ງຂ່າວດີໃຫ້ນ້ອງເພິ່ນ ເພາະວ່າທາງຜູ້ໃຫຍ່ໃຈບຸນມີງົບ 200 ຫຼຽນ ເພື່ອສົມທົບສ້າງບ້ານເນາະ ໃຫ້ນ້ອງພິນເພິ່ນ ເພາະວ່າທາງນ້ອງຈັນທະນາກໍເລີ່ມຊິເຮັດແລ້ວພີ່ນ້ອງເນາະ ມີແຕ່ວ່າລໍຖ້າຊ່າງເນາະ. ທາງນ້ອງພິນກໍເລີ່ມມີງົບເຂົ້າມາແລ້ວພີ່ນ້ອງເນາະ ມື້ນີ້ກໍຊິມາແຈ້ງນ້ອງເພິ່ນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ມາກັບທີມງານສາມຄົນພີ່ນ້ອງເນາະ. ສະບາຍດີເດີ ສະບາຍດີເດີອ້າຍນ້ອງເດີ. ໂດຍ ໂອເຄພີ່ນ້ອງ ເອົາ ອ້າຍນ້ອງ ຊິປຶກສາທາງອ້າຍອານົງເພິ່ນວ່າ ນຳອ້າຍເພິ່ນມີເທົ່າໃດ ແລ້ວກະເຮົາຕ້ອງສັ່ງອີ່ຫຍັງກ່ອນຫັ້ນນະ ຊິປຶກສາອ້າຍເພິ່ນກ່ອນຫັ້ນນະ ປຶກສາທີມງານນຳກັນຫັ້ນແຫຼະວ່າເຮົາຕ້ອງເອົາອີ່ຫຍັງກ່ອນ ເພາະວ່າທາງບໍ່ເຈັບກະມີງົບ 200 ຫຼຽນ ໃຫ້ເຮົາຊື້ອີ່ຫຍັງ ແລ້ວກະສັ່ງອີ່ຫຍັງຫັ້ນນະ. ໂດຍ. ໃຫ້ມັນສັ່ງໄວ້ ສັ່ງໄວ້ຫັ້ນນະ ຕອນມີ ອ້າຍຊິສັ່ງອີ່ຫຍັງຫັ້ນນະ ແບ່ງກັນ. 200 ຫຼຽນເນາະ. ໂດຍ. ຖືກ 4 ລ້ານປາຍເນາະ. 4 ລ້ານປາຍ. ແຕ່ວ່າທາງອ້າຍກໍສັ່ງແລ້ວ ສັ່ງເສົາ. ອ້າຍສັ່ງແລ້ວບໍ່? ສັ່ງເສົາ ແຕ່ວ່າອ້າຍກໍຊິຫຼາຍ ເພາະເງິນທາງອ້າຍກໍ 11 ລ້ານ. ໂດຍ. 11 ລ້ານ 3 ແສນຫັ້ນນະ. ບ່າວນົງກໍຊິນັ້ນກ່ອນໄປເນາະ ເພາະວ່າຊິຊື້ຄາງຊື້ຄື ລວມນີ້ກໍຢ້ານປະມານໄດ້ເລີຍ 7-8 ລ້ານເນາະ ເຫັນກວ່າແລ້ວ ເຂົ້າ 9 ລ້ານ 10 ລ້ານນີ້ແຫຼະ. ແຕ່ວ່າທາງບ່າວເຈັບອີກມາລວມ 200 ຫຼຽນເນາະ. ໂດຍ. ເຈົ້າກໍຊື້ໄມ້ແປ້ນ ໄມ້ແປ້ນເນາະ. ໂດຍ. ໄມ້ແປ້ນມັນກໍຖືກຢູ່ແຜ່ນໜຶ່ງ 70 ມັນຖືກຢູ່ 4 ລ້ານ 2 ຫົກສີ່ ເຈັດ ເຈັດຫົກ 42 ເນາະ. 42 42 ກໍ 4 ລ້ານ 2. ໂດຍ. ສັ່ງມາແຕ່ 60 ແຜ່ນ ເພາະວ່າໄມ້ແປ້ນນະ 60 ແຜ່ນພໍ. ເຮືອນນີ້ຊິເຮັດສ່ຳກັນບໍ່? ສ່ຳກັນ. ສ່ຳກັນກໍລາຄາເທົ່າໃດ ອັນນີ້ກໍສັ່ງຕາມອັນນີ້ເອົາ. ກັນແຫຼະ ເພາະວ່າໄມ້ນີ້ມັນສັ່ງ ກໍເບິ່ງກ່ອນ ທາງອ້າຍຊິໂທຖາມເພິ່ນນີ້ແຫຼະ ຖາມເລີຍບໍ່? ຖາມເລີຍ ໄມ້ແປ້ນເທົ່າໃດເທົ່າໃດ ເຮົາກໍສັ່ງໄວ້ເລີຍນະ. ແຕ່ວ່າ ແຕ່ວ່າບັດມາຮອດຊິຈ່າຍເງິນ. ຖ້າມັນຖືກກວ່າອ້າຍແດງ ເຮົາກໍຊິຊ່ອຍທາງອ້າຍແດງ ຊື້ນຳອ້າຍແດງ. ຖ້າມັນແພງເກີນວ່ານະ ໂດຍ ຖ້າມັນແພງກວ່າອ້າຍແດງ ເຮົາກໍຊື້ນຳອ້າຍແດງເບິ່ງ. ໂດຍ ເພາະວ່າເຮົາເຄີຍສັ່ງນຳອ້າຍແດງຫັ້ນເດ້. ເພາະວ່າຈັ່ງໃດກໍສັ່ງນຳເພິ່ນແຫຼະ ແຕ່ວ່າອັນນີ້ຄັນວ່າທາງເພິ່ນຖືກ ເຮົາກໍສັ່ງນຳເພິ່ນເລີຍ. ແມ່ນ ເພາະວ່າງົບເພິ່ນກໍບໍ່ວ່າຫຍັງດອກ ມີເດ້. ໂດຍ ເຮົາຕ້ອງເລືອກເອົານະ ເຮົາຕ້ອງເລືອກພີ່ນ້ອງເອີຍເນາະ ເພາະມັນງົບມັນແບບມັນບໍ່ຫຼາຍນະ. ຢ່າງໃດມັນຊິໄດ້ໄປກ່ອນ ເຮົາກໍຊື້ໂຕນັ້ນໄປກ່ອນ. ໂດຍ ເຮືອນນ້ອງນ້ຳພົນຫັ້ນແຫຼະ. ອ້າວ ມື້ໜຶ່ງໂທຕິດ ມື້ໜຶ່ງ ບໍ່ຕິດ. ມີສັນຍານບໍ່? ເປັນຊິແມ່ນທາງເຂົ້າບ້ານຢູ່ທົ່ງ ບ້ານຢູ່ທົ່ງ. ລໍຖ້າສັກຄູ່ ລໍຖ້າສັກຄູ່ ວ່າງແລ້ວໂທໃໝ່. ເພງພີ່ນ້ອງເອີຍ ລຳຕັງວ່າ ນັ້ນ ຕົວນີ້ແຮງໂຫດເດ້ ເສັດເລີຍເດ້. ກົດກ່ອນ ສອງ ນ້ຳກິນບໍ່? ກິນບໍ່ໄດ້ບໍ່? ຫາຊ່າງ ວ່າຖ້າສັ່ງໃໝ່ກໍມານີ້ກ່ອນ. ຕ້ອງບໍ່? ສະບາຍດີນ້ອງພິນ. ສະບາຍດີ. ສະ ບາຍດີວ່າ ໂດຍ ເປັ່ງແຮງຂຶ້ນນີ້ບໍ່ໄດ້ບໍ່? ຮະ? ເປັ່ງແຮງນີ້ບໍ່ໄດ້ບໍ່? ສ່ຳນີ້ລະບໍ່? ໂດຍ. ໂທຫາເພິ່ນບໍ່? ໂດຍ ເບິ່ງລອງໂທ. ໂທສັ່ງໄມ້ພີ່ນ້ອງ ມື້ໜຶ່ງໂທທາງເຟສບໍ່ໄດ້. ຄືຊິໄດ້ຢູ່. ເອົາຂຶ້ນເລີຍໂລດ. ບໍ່ໄດ້ທາງນັ້ນປົກກະຕິ. ນ້ອງປິນ ເຈົ້າໄປເອົານ້ຳໃຫ້ອ້າຍແດ່. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງບີບສິ້ນສຸດ ເນື່ອງຈາກ ຊິໄປຫານ້ຳໃຫ້ອ້າຍແດ່ ໂທຫາຄາວຽກ ຫຼືບໍ່ສະດວກ. ໂດຍ ຂອບໃຈຫຼາຍໆເດີ. ໃຊ້ຕະຫຼອດເດີ ຢ່າໃຫ້ ກິນເລີຍນ້ຳໂຕນີ້ເປັນຫຍັງ? ບໍ່ແລ້ວ. ໂອ້ຍ ອ່ະ ເຮັດໄດ້ ຕັ້ງກ້ອງ ຕັ້ງກ້ອງກະຕຸກ ກ້ອງກະຕຸກ ບໍ່ແມ່ນຕັ້ງກ້ອງພຸ້ນນະ ຕັ້ງກ້ອງເລີຍ. ປຽກແລ້ວ ໂອ້ຍ ປຽກແລ້ວ. ບາຍບາຍ ບາຍບາຍ. ກະຕຸກ ກະຕຸກ. ໂອ້ຍ ປຽກບໍ່ຈັກ ບໍ່ປຽກດອກ. ອ້າວ ຄືຄາວຽກ ໂທຫາຄືຄາວຽກ. ຂໍໂທຂໍອະໄພພີ່ນ້ອງ. ບໍ່ຈັກຊິໃຊ້ເລີຍພີ່ນ້ອງ ເພາະວ່າເຮົາເຊື່ອງເງິນໄວ້ພຸ້ນ ຕົກພຸ້ນ. ສະບາຍນ້ອງພິນກ່ອນພີ່ນ້ອງເອີຍ. ຢ່າແຕ່ມັນປຽກເນາະ. ຢ່າສີດຫຼິ້ນຢູ່ນີ້ແຫຼະ. ພຸ້ນ ມາລະ. ໃຫ້ລາວໂທເນາະ. ໂດຍ ໂດຍ. ຈັກໜ້ອຍລາວໂທມາ ດຽວໂທສາມສາຍເລີຍ. ມາລະ. ເອົາໄມໃຫ້ນ້ອງເພິ່ນເລີຍ ເພິ່ນຊິເວົ້າຈັ່ງໃດ. ມາແລ້ວ ມາແລ້ວ ມາແລ້ວ. ໂອ້ ຍິນໃຫ້ອີກ. ໂອ້ ນ້ຳເຢັນໆ ຂອບຄຸນຫຼາຍໆເດີ. ເອົາ ໃສ່ໄມ ໄດ້ຍິນສຽງ. ວ່າຢູ່ເທິງ ເພາະວ່ານ້ອງເວົ້າອັນນັ້ນ ຢູ່ເທິງເລີຍບ່ອນໝວກ. ໂດຍ. ອ້າຍໂທກ່ອນເດີ. ໂດຍ ໂດຍ. ໂທຫາເຂົາກ່ອນ. ຢູ່ນີ້ກ່ອນ. ຮະ? ຢູ່ນີ້ກ່ອນ. ຈັກແລ້ວບໍ່? ໂດຍ. ຍັງ ຍັງຫັ້ນແຫຼະ ຍັງ ບໍ່ແມ່ນວຽກເຮົາ. ນ້ອງນ້ອຍຕາເອງ ຄິດວ່າແລ້ວ. ເຢັນຈ້າວຈ້າວ ພີ່ນ້ອງເອີຍ ເຢັນຈ້າວຈ້າວ. ໂທຫາໃໝ່ກ່ອນເນາະ ນ້ອງພິນ ສັ່ງເສົາ ເພິ່ນມາຮອດທິດໜຶ່ງ ເພິ່ນວ່າ. ເສົາໃຫ້ໃຜ? ນ້ອງພິນນີ້ແຫຼະ. ນ້ອງພິນບໍ່? ທຳມະດາເດີ. ໄດ້ເສົາເດ້ ເສົາເຮືອນ ເສົາກະຕົ້ນໜຶ່ງ 500,000 ເນາະ 500,000 ມັນຈະຢູ່ 4,500,000. ຢູ່ 4,500,000. ເງິນນຳບ່າວນົງກະຍັງບໍ່ຫຼາຍ. ໄປບ່າວ. ບໍ່ແມ່ນຫົວໜ້າ. ຫົວໜ້າໃຜ? ຫົວໜ້າສວນຢາງ. ນີ້ບໍ່ຫົວໜ້າ? ໂດຍ ຫົວໜ້າກາມ. ບໍ່ ວ່າຫົວໜ້າບໍ່ ອັນນີ້ເນາະ. ລະວັງງູເດີ. ໃຊ່. ຈີບ. ແມ່ນຫຍັງ? ບໍ່ ແມ່ນຫຍັງ? ຮະ? ເງິນ. ບໍ່ວ່າໃຫ້. ຢ່າໃຫ້ເດີ. ກໍໃຈດີ. ຮະ? ເຫັນບໍ່? ໃຫ້. ຢ່າໃຫ້. ຈັກລ້ານນັບເບິ່ງ. ໃຫ້ເລີຍພີ່ນ້ອງເອີຍ ຢ່າໃຫ້. ເປັນຈັ່ງໃດ? ເອົາແລ້ວນີ້ ນ້ຳເຮຍແລ້ວ ນ້ຳເຮຍ. ມາຈັບໃຫ້. ໄປນັບເບິ່ງເທົ່າໃດ? ໃຫ້ບໍ່? ບໍ່ນັບກໍໄດ້ຕົນ. ຈົນມືສັ່ນ. ສະເລີຍໂລດ. ເງິນໃຜ? ເງິນໃຜ? ບໍ່ຮູ້. ລາວຕົກແຕ່ທົ່ງບໍ່ຈັກ. ຕົກແຕ່ທົ່ງນ້ອງບໍ່ຈັກ. ນ້ອງບໍ່ມີ. ບໍ່ມີບໍ່? ບໍ່ມີເງິນ. ບໍ່. ໂອ້ຍ ບໍ່ມີ ອ້າຍເອົາເດ້ເນາະ. ເນາະ ອ້າຍນ້ອງເອົາເລີຍ. ໃຫ້ອ້າຍບໍ່? ໃຫ້ບໍ່? ໃຫ້. ຊິໃຫ້ອີ່ຫຼີບໍ່? ອີ່ຫຼີນະ. ຊິໃຫ້ບໍ່? ນະ ບໍ່ແມ່ນເງິນນ້ອງ. ເຈົ້າມື້ໜຶ່ງເຈົ້ານັ່ງບໍ່ແມ່ນ? ບໍ່. ເງິນຜູ້ໃດ? ຊິໃຫ້ອີ່ຫຼີບໍ່? ເງິນໃຜ? ເງິນບໍ່ເຈັບແມ່ນບໍ່? ເງິນບໍ່ເມກ. ເອົາທວງເບິດບັດນີ້. ເງິນບໍ່ເມກບໍ່ຈັກ. ເງິນບໍ່ເມກບໍ່ໄດ້ຕົກຢູ່. ອີ່ຫຼີບໍ່? ເອົານີ້. ເບິ່ງດີໆ ເບິ່ງ ເຊັກເບິ່ງ. ເບິ່ງໃນຖົງນ້ອງຫັ້ນນະ. ບໍ່ມີ ມີແຕ່ຢາ. ອ້າຍບໍ່ມີເງິນເດ້ ອ້າຍກະບໍ່ມີພໍກີບເດ້ນີ້. ມາເສຍໄວ້ຊັ້ນ ຄັນບໍ່ແມ່ນເງິນນ້ອງເດ້. ອ້າຍຂໍໄວ້ໄດ້ບໍ່? ໄດ້ນະ ບໍ່ແມ່ນເງິນນ້ອງ. ເງິນໃຜຊັ້ນ? ເສຍເມືອໃຊ້ເນາະ. ເສຍນ້ຳມັນລົດ ເສຍນ້ຳມັນລົດເດ້. ຮະ ໃຫ້ອີ່ຫຼີບໍ່? ເງິນໃຜ? ສະບາຍດີ. ອ້າວ ສັ່ງເລີຍ ມາ. ຢາກໄດ້ 60. ລາຄາເທົ່າເກົ່າບໍ່? ລາຄາສ່ຳເກົ່າບໍ່ ລາຄາ? ຂໍນຳໃໝ່. ລາຄາສ່ຳເກົ່າບໍ່? ແມ່ນ. ແລ້ວໄມ້ຄ້າງມີບໍ່? ໄມ້ຄ້າງ ໄມ້ຄືນີ້? ບໍ່ມີລະດັບ ມີແຕ່ໄມ້ 48 ນະລູກ. ຄັນວ່າໄມ້ຄ້າງນີ້ ຄັນສັ່ງນີ້ດົນບໍ່? ບາງເທື່ອກໍບໍ່ດົນ. ປະມານຈັກມື້? ໂອ້ ເຈົ້າລອງຂຽນລາຍການເບິ່ງ ຖ້າຂຽນລາຍການແລ້ວກໍຈະສົ່ງມາເບິ່ງ. ບໍ່ ຄັນພໍ່ເຄີຍຂາຍອັນຈັກໂຕ ໂຕໜຶ່ງ? ຈັກໂຕ ໂຕໜຶ່ງ? ໂຕໜຶ່ງຈັກແສນນະ? ຂໍໂທດ. ເບິ່ງກ່ອນວ່າມັນໜ້າຕ່າງຄູນເທົ່າໃດ ຍາວເທົ່າໃດ? ໄມ້ຄ້າງບໍ່? ໜ້າ 15 ແຫຼະ ຄູນ 5 ນີ້ແຫຼະ. ຍາວເດ້? ຍາວກະ 5 ແມັດ. ໂອ້ ເທົ່າໃດ? ຈັກໂຕຈຳນວນ? ບໍ່ ໂຕໜຶ່ງເທົ່າໃດລາຄາ? ກໍຍັງຊິປຶກສານຳລູກກ່ອນ ນຳໝາມກ່ອນ ແຕ່ວ່າລູກຢາກໄດ້ຈັກໂຕ ຊິຖາມມັນຕື່ມ. ຫົກໂຕຫັ້ນແຫຼະ ເພາະເຮືອນເກົ່າເຊົ່າ. ໝົດເທົ່ານັ້ນບໍ່ໄມ້? ໂດຍ ລອງຖາມເບິ່ງ ຖ້າມີກະຊິ ຖ້າວ່າລາຄາມັນພໍເບິ່ງຫັ້ນນະ ເຮົາກະຊິສັ່ງນຳພໍ່. ແຕ່ວ່າໄມ້ເສັ້ນນີ້ຊິໄປສົ່ງຢູ່ບໍ່ ຢູ່ກົງຕູນ? ໂອ້ ກົງຕູນມັນໄກລູກເອີຍ ຂ້ອຍງົງຄືກັນແຫຼະ. ບໍ່ ເຈົ້າຊິເອົາເທົ່າໃດຫັ້ນນະ ຖ້າກົງຕູນ? ໃຊ່ນະ. ກົງຕູນນີ້ເຖິງມັນບໍ່ມີລົດໃຫຍ່ເທົ່າຄືເຈົ້າເຫັນຫັ້ນແຫຼະ ມີແຕ່ລົດອີຕອກເຮົານີ້. ລົດອີຕອກ. ໂດຍ ຢ່າແລ້ວ ຂະໜາດນັ້ນ ຄິດວ່າມີລົດ. ບໍ່. ໄມ້ແປ້ນສັ່ງ. ໂດຍ ມີແຕ່ເອົາໄມ້ແປ້ນຫັ້ນແຫຼະ ໄມ້ແປ້ນມື້ອື່ນເອົາມາໃຫ້ໄດ້ບໍ່? ໄດ້ ໄດ້ ມື້ອື່ນ. ເອົາ 60 ໂຕ. ໂອເຄ ໂອເຄ. ໂດຍ ແລ້ວກໍຕ້ອງປຶກສາເບິ່ງໂຕໄມ້ນັ້ນເດີ ໄມ້ຄ້າງຫັ້ນແຫຼະ ວ່າເພິ່ນຊິຂາຍເທົ່າໃດໂຕໜຶ່ງ. ແລ້ວຊິ ເສັ້ນໜຶ່ງ. ໂດຍ ເພາະຖ້າວ່າລາຄາມັນນັ້ນກະຊິເອົານຳພໍ່ຫັ້ນນະ. ໂອເຄ ໂອເຄ. ໂດຍ ໂອເຄພໍ່ ໂດຍ ຂອບໃຈຫຼາຍ. ເປີດກ້ອງໄດ້ບໍ່? ເປີດ ເຫັນໜ້າເຫັນຕາເລີຍນະ. ໂດຍ. ເອົາແລ້ວ ດຶງສະເຫງິ່ງບາດນີ້ ເງິນໃຜ? ສະເລີຍນະ ອ້າຍນ້ອງ. ເງິນບ່າວເຈັບເພິ່ນ ທາງຜູ້ໃຫຍ່ເພິ່ນຈະບອກ ເພິ່ນບອກຊື່ບໍ່? ບໍ່ ຜູ້ໃຫຍ່. ມີແຕ່ວ່າຜູ້ໃຫຍ່ເນາະ. ໂດຍ ຕ່າງປະເທດ. ຢູ່ຕ່າງປະເທດ ເປັນເງິນດອນກະ 200 ເນາະ. 200. 200 ດອນ ເປັນເງິນກີບກະ 4 ລ້ານປາຍ. ເພິ່ນເອົາມາໃຫ້ທາງບ່າວເຈັບມາສົມທົບກັບອ້າຍ ຈັກບໍ່ ສົມທົບສ້າງບ້ານໃຫ້ນ້ອງ. ສ້າງເຮືອນ. ສ້າງບ້ານ ສ້າງເຮືອນ ເຮັດ ຊື້ໄມ້ຊື້ຕອກນີ້ແຫຼະ ຕອນມັນຄົບມັນບໍ່ພໍ. ຕົກໃຈບໍ່? ໂດຍ. 4 ລ້ານປາຍ. ບໍ່ນັບກໍໄດ້ ເພາະວ່າເຮົາຊິອັນນັ້ນດອກ ຊິເອົາຄືນ. ເງິນນີ້ຊິມອບທາງບ່າວເຈັບຕໍ່ ເພິ່ນຊິຊື້ເປັນໄມ້ໃຫ້ ຍິນບໍ່? ໂດຍ. ເປັນເງິນນີ້ເພິ່ນຊິຈ່າຍຄ່າໄມ້ເລີຍ ຫຼືວ່ານ້ອງຊິປະໄວ້ເອງບໍ່? ບໍ່. ຢ້ານບໍ່? ຢ້ານມັນເສຍ. ເພາະວ່າມື້ອື່ນຊ່າງເພິ່ນມາສົ່ງແຫຼະ. ໂດຍ. ຖ້າວ່າພວກອ້າຍມາບໍ່ທັນເນາະ. ໂດຍ. ພວກອ້າຍມາບໍ່ທັນກໍໃຫ້ເພິ່ນມາໄວ້ ບ່ອນໃດຊິໃຫ້ໄວ້ ຈະໄວ້ ຍິນບໍ່? ໂດຍ. ບອກເພິ່ນແລ້ວກໍ ລຽນດີໆເດ້. ພວກອ້າຍຊິໂອນເອົາເນາະ. ໂດຍ. ໂອນໃຫ້ເພິ່ນ. ໂດຍ. ຖ້າບາງທີກໍມາທັນຢູ່ດອກ ເພາະຊິນັດກັນປະມານ ຕອນບ່າຍ 1 ໂມງ. ໂດຍ. ຊິນັດເພິ່ນປະມານນັ້ນ ວ່າເຈັບຈະລົງມາເລີຍ ຈ່າຍເພິ່ນ. ໂດຍ. ຖືວ່າລວມທັງໝົດເລີຍເນາະ ທາງບ່າວນຸ່ງກັບທາງບ່າວເຈັບເປັນ 15 ລ້ານ. 15 ລ້ານເນາະ. 15 ລ້ານແລ້ວເດ້. ເລີ່ມແລ້ວເດ້ ເລີ່ມເຂົ້າມາເດີບາດນີ້. ແຕ່ວ່າມັນຊິຄົບບໍ່ ບໍ່ຄົບໃດ. ອັນນີ້ບ່າວນຸ່ງຊື້ໃຫ້ນ້ອງຈັນທະນາກັບນ້ອງເມກນີ້ໝົດຢູ່ 20 ເຖິງຕີນເສົາຕີນສອງເນາະ 20 ປາຍລ້ານ. 22 ລ້ານ. 22 ລ້ານ. 20 ລ້ານ 2 ແສນຊື່ໆນະ. ສະແດງວ່າບໍ່ພໍອີກ 5 ລ້ານ ຄົບເລີຍ ຕັ້ງໄດ້ ຄົບນີ້ ຕັ້ງໄດ້ ຖ້າວ່າຊື້ນຳໄອ້ແດງນີ້ຕອນເນາະ ໄມ້ແດງ ແຕ່ວ່ານີ້ເພິ່ນ ເຮົາເພິ່ນຮູ້ລາຄາ ເພາະນຳໄອ້ແດງນີ້ໂຕໜຶ່ງມັນຖືກຢູ່ 500,000 ໄມ້ຄາງນີ້ ແຕ່ວ່າທາງເພິ່ນນີ້ເພິ່ນຊິເອົາເທົ່າໃດເຮົາບໍ່ຮູ້ ຖ້າເພິ່ນເວົ້າວ່າ ສ່ຳ 400,000 ບໍ່ 300,000 ບໍ່ ກໍດີເດ້ ເຮົາກໍຊື້ນຳເພິ່ນ ໂດຍ ເພາະນຳໄອ້ແດງນີ້ 6 ແມັດເດ້ລະ ໂດຍ ແຕ່ເຮົາກໍຍັງຕັດຖິ້ມນະ ເພາະ 6 ແມັດ ໄມ້ຄາງສ່ຳເອົາແຕ່ 5 ແມັດກໍພໍ ແມ່ນບໍ່? ໂດຍ ບໍ່ໄດ້ໃສ່ຫົກດອກ ເພາະເຮືອນນີ້ 5 ຄູນ 6 ເດີ ໂດຍ ໃຫຍ່ບໍ່? ນີ້ ຢູ່ຈັກຄົນ? ສີ່ຫ້າຄົນ ສີ່ຫ້າຄົນ ໄດ້ແຫຼະ ເຮັດຄືເຮືອນນ້ອງຮານເອົາ ກໍແບບນັ້ນແຫຼະ ແບບດຽວເລີຍ ເຮືອນນ້ອງ ອັນນີ້ແມ່ລາວມັກໂມເດີນ ໂມເດີນ ລາວຢາກຕຳສິ້ນອີ່ຫຍັງຫັ້ນນະ ເຂົາຢາກເຮັດ ໝ່ອງນັ່ງກໍເຮັດຄືນ້ອງຮານຫັ້ນແຫຼະ ກໍໄດ້ ບ່ອນນັ່ງ ສ່ຳໃດຊິຕຳສິ້ນ ອັນນັ້ນແບບເຂົາອັນນັ້ນນະ ກໍອອກ ບໍ່ ແບບມັນຍາວ ແຕ່ນີ້ຮອດເຮືອນຫັ້ນນະ ມັນວາງໃສ່ ແຕ່ໃນເຮືອນກໍໄດ້ ໃນເຮືອນກໍໄດ້ ໄດ້ນະ ຕົວບ່ອນ ບ່ອນກໍ່ອັນນີ້ ນ້ອງດາຍັງຢູ່ໃນເຮືອນນະ ງົບແພງໄດ໋ຕອນນັ້ນ ໂດຍ ຫຼາຍເດ້ ແຕ່ວ່າ ໂມເດີນ ໂມເດີນແພງບໍ່? ໂອ້ຍ ແພງກວ່າບໍ່? ຄິດວ່າໂມເດີນປະຢັດເດ້ ມັນແພງໂຕນັ້ນເດ້ ແພງນຳເຮົາແອ້ມນີ້ ແຕ່ເຮົາແອ້ມໝົດຄືກັນຫັ້ນນະ ສ່ຳກັນແຫຼະ ກໍແອ້ມຂອບຄືກັນ ແຕ່ວ່າເຮົາບໍ່ໄດ້ແອ້ມນອກຊື່ໆ ເຈົ້າບໍ່? ເນາະ ແຕ່ເຮົາໄປໃສ່ລູກຕິ່ງນີ້ມັນຫຼາຍກວ່າ ເຈົ້າ ມັນເປືອງນຳລູກຕິ່ງ ເກືອບໄມ້ສີ່ ໄມ້ອັນນັ້ນອີກ ເຈົ້າ ແນວໃດກໍໄດ້ຊັ້ນ ກໍແລ້ວແຕ່ແມ່ເພິ່ນ ແລ້ວກໍຜູ້ໃຫຍ່ເພິ່ນຖາມເບິ່ງເນາະ ທາງເຮົາກໍ ເຮົາເຮັດແນວແບບ ແຕ່ວ່າຊ່າງເພິ່ນດີໃຈເດ້ເຮັດໂມເດີນ ງ່າຍເດ້ ເຮັດງ່າຍ ແຕ່ວ່າເປືອງກໍຍັງສ່ຳກັນຫັ້ນນະ ເນາະ ພໍໆກັນນັ້ນແຫຼະ ມັນກໍແລ້ວແຕ່ຜູ້ກັບເຈົ້າຂອງເຮືອນເນາະ ແລ້ວກໍຜູ້ໃຫຍ່ເພິ່ນ ທາງທີມງານນີ້ແນວໃດກໍໄດ້ໝົດ ໂດຍ ເຮົາເຮັດໄດ້ໝົດນະ ແມ່ນ ເພາະວ່າ ເຮົາເປັນສະພານຊື່ໆເດ້ ແມ່ນ ແນະນຳໃຫ້ເຮັດໃນແບບນັ້ນ ຜູ້ໃຫຍ່ເພິ່ນມັກແບບໃດ ແລ້ວກໍຄົນທີ່ຢູ່ນີ້ມັກແບບໃດ ເຮັດແບບນັ້ນ ເຮົາແນວໃດກໍໄດ້ ໂມເດີນບໍ່ ເຮັດໃດກໍລອງຖາມຜູ້ໃຫຍ່ເພິ່ນເບິ່ງ ນະ ເຮືອນນ້ອງຈັນທະນາ ເພາະບໍ່ ອ້າຍກໍບໍ່ຮູ້ເດ້ ມັນຈະໄດ້ແບບນັ້ນເນາະ ຍິນແມ່ເພິ່ນເວົ້າ ລົມກັນອີກເທື່ອໜຶ່ງ ກໍລົມກັນ ກໍລອງລົມເບິ່ງ ຖາມເພິ່ນລະອຽດ ແລ້ວກະສິ່ງສຳຄັນກໍຖາມຜູ້ໃຫຍ່ເພິ່ນອີກ ພີ່ນ້ອງເອີຍເນາະ ທາງຄະນະພະອາຈານເພິ່ນເບິ່ງ ກັບອ້າຍເພິ່ນເນາະ ກັບພໍ່ແຫຼະ ພໍ່ໄພທູນ ແມ່ນ ອາຈານໄພທູນເນາະ ພະອາຈານໄພທູນເນາະ ຂໍໂທດຂໍອະໄພ ກັບພໍ່ບຸນທົງເພິ່ນນະ ຕ້ອງຖາມເພິ່ນລະອຽດກ່ອນວ່າສ່ຳໃດ ຍິ້ມແລ້ວບັດນີ້ ເຈັບຕີນພີ່ນ້ອງເອີຍ ມົດກັດນະ ມັນເປັນນັ້ນເລີຍເດ້ ນ້ຳເຫຼືອງເລີຍເດ້ ແມ່ນ ຢາເກົາ ບໍ່ໃຫ້ເກົາ ຄັນບໍ່? ມັນຄັນແຮງ ກາງຄືນກໍຄັນເອົາຢູ່ ໂອເຄ ມື້ອື່ນອ້າຍຊິເອົາມາຢາໃຫ້ເດີ ໂດຍ ຢາທີ່ບ່າວນຸ່ງສັ່ງມານະ ເພາະເປັນອັນນີ້ ເປັນພິດເປັນຫຍັງຫັ້ນ ເປັນງູກອນກັດມາທາເບິ່ງເຊົາ ມື້ອື່ນພຸ້ນແຫຼະ ຊິແບ່ງມາໃຫ້ ຊິໃຫ້ຫຼາຍອ້າຍກໍບໍ່ມີເດ້ ຊິແບ່ງເອົາ ຊິໃຫ້ນ້ອງເມກທາມື້ນັ້ນ ຊິແບ່ງມາໃສ່ໃຫ້ມັນຢາກໝົດເດ້ ເຊົາຢູ່ດອກເນາະ ຕາມເບິ່ງ ມັນເປັນພິດເດ້ ຈັ່ງຊັ້ນນະ ມີແຕ່ຂອບໃຈເພິ່ນ ໄດ້ຢູ່ບໍ່? ໂອ້ ມອດເລີຍ ຮະ? ດັບເລີຍ ບໍ່ເປັນຫຍັງ ໄດ້ ໄດ້ບໍ່? ໄດ້ຍິນ ໄດ້ຍິນບໍ່? ທາງນີ້ດັບເລີຍ ທາງນີ້ດັບ ມັນໄດ້ຍິນ ໂດຍ ມັນດັບ ແຕ່ທາງນີ້ຈຶບໆໆ ມີແຕ່ຄວາມຂອບໃຈ ບໍ່ ນັ້ນແຫຼະ ມາຟ້າວກ່ອນກໍໄດ້ ຍ່າງໄປລົດກ່ອນ ຍ່າງໄປລົດອີກ ໂດຍ ໄປ ມີຢູ່ໃນລົດ ມີອີກ ໂດຍ ເງິນນີ້ນ້ອງຊິເອົາໄວ້ເອງບໍ່? ບໍ່ ມາ ເອົາໄວ້ນຳອ້າຍກໍໄດ້ຊັ້ນ ໂດຍ ມື້ອື່ນຊິຈ່າຍຄ່າໄມ້ຫັ້ນແຫຼະ ໄປ ຍ່າງໄປລົດບັດນີ້ ທາງນັ້ນກໍໄປຍ່າງ ອົດບໍ່ໄດ້ບໍ່? ພຸ້ນ ໄປຢູ່ທາງຫຼັງພຸ້ນເດີ. ອ້າຍເຂົ້າຄື ຮະ ໂອ້ເລີຍ ເປັນມືກ້ອງ. ເປັນຂອງສອງເຂົາເຮັດເດ້. ນີ້ ແບ່ງກັນເດີ. ຫອມຄຸຍໆເລີຍເນາະ ຂອບຄຸນ. ໃຈ ເດີ ແບ່ງກັນກັບເອື້ອຍເດີ ກັບນ້ອງຈັນທະນາ. ໂອເຄ ແລ້ວກະໂຕນີ້ ກະໂຕກນະ ເຫັນນ້ອງເພິ່ນອັນນັ້ນເຂົ້າມື້ນັ້ນ ບໍ່ເປັນຕາ ໃສ່ກະສອບ ກະສອບດຳ. ເຫັນຢູ່ ອັນນີ້ກໍຊິໃສ່ກະສອບກັນເດ້. ແມ່ນ ແຕ່ກໍໃສ່ກະສອບໃໝ່ ມັນ ກະສອບໃສ່ໃໝ່ເຈົ້າບໍ່? ນີ້ກໍໄດ້ຄືກັນ ຄັກໄດ້ຫວາຍ. ເວລາ ຄັນບໍ່ຢາກໃສ່ກະສອບກໍໄດ້ ເວລາຊິອັນນັ້ນເຂົ້າ ເຮົາກໍຕ້ອງເອົານ້ຳໃຫ້ມັນປຽກກ່ອນ ນີ້ໆ ລູບໆໆ ແລ້ວກໍນັ້ນ ມັນຈຶ່ງບໍ່ຕິດ. ຊຸມແພມາເຊັດກໍໄດ້ນະ ເຊັດ ເຈົ້າບໍ່ ເຊັດໆ ຢູ່ໃນຮູບນີ້ ລະວັງສຽນນີ້ເດີ ຊຸມແພເຊັດໆໆ. ຂອບໃຈຫຼາຍໆເດີ. ມີຫຍັງອີກ? ຮະ ມົດກັດ ມົດແດງ ມົດແດງຫຼາຍ ມົດຕານ້ອຍນະ. ປາໂທ້ ຢູ່ເສົາແມ່ນບໍ່? ໂດຍ ໂອ້ ປ້ຳຖິ້ມແລ້ວເນາະ ກົກຕົວນີ້ ປ້ຳຊະ ຄືຫຼວງແນວໜຶ່ງ. ບໍ່ ຈູດມັນ ຈູດຫຼັກມັນອອກ ໂພງເລີຍເດ້. ໂອເຄບໍ່ ສ່ຳນັ້ນ ມັນບໍ່ມີຕົວໃຫຍ່ນະ ໄປຫາຢູ່ຮ້ານອ້າຍ. ເຮົາເຄີຍຊື້ ສ່ຳນີ້ນະ ໂຕກ່ອນ ກໍໄດ້ຢູ່. ບໍ່ຫຼາຍເດ້ ນະ ແຕ່ຈັ່ງຊັ້ນເດີ ປົງກ່ອນກໍໄດ້ ປົງອັນນີ້ນີ້ ໃສ່ນີ້ ປົງອັນນີ້ກ່ອນ ຢາກໃຫ້ນ້ອງຂອບອົກຂອບໃຈຜູ້ໃຫຍ່ເພິ່ນ. ໄດ້ຢູ່ ມາ ແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນເດີ ວ່າຜູ້ໃຫຍ່ໃຈບຸນຈາກຕ່າງປະເທດນະ ເວົ້າເລີຍນະ. ຂອບຄຸນຂອບບຸນຜູ້ໃຫຍ່ໃຈບຸນທີ່ຊ່ວຍເຫຼືອລູກ ພໍ່ໃຫຍ່ທີ່ຢູ່ຕ່າງປະເທດ. ຂໍໃຫ້ລ່ຳລວຍ ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ດີໃຈບໍ່? ດີໃຈ. ຍິນດີເດີ ຈັກໜ້ອຍເຈົ້າກໍຊິໄດ້ຄືກັນແຫຼະ ແຕ່ວ່າບໍ່ຮູ້ວ່າມັນຊິຊ້າຫຼືໄວ. ໂດຍ. ແຕ່ວ່າທາງນ້ອງຈັນທະນາກໍໄດ້ຢູ່ ແຕ່ວ່າຈັ່ງຊັ້ນເດີ. ໂດຍ. ໄປ ຂອບໃຈຫຼາຍໆເດີທີ່ຊື້ໃຫ້ກະທົກກັບ ໂດຍ ຖົງປືນມາຝາກນ້ອງ. ນະ ກະຫັກອອກຈາກເງິນຜູ້ໃຫຍ່ແດ່ແຫຼະພີ່ນ້ອງເອີຍ ກະໂຕກນີ້ 200,000 ກີບພີ່ນ້ອງເອີຍ ບໍ່ວ່າກັນ ແຕ່ຈັ່ງຊັ້ນ ໄປບັດນີ້ນະ. ໂດຍ. ມີແຕ່ມື້ອື່ນຊິມາຈ່າຍຄ່າໄມ້ ເພາະວ່າມື້ອື່ນທາງບ່າວນົງເພິ່ນສັ່ງຮຽບຮ້ອຍແລ້ວ ເຂົາເຈົ້າຊິມາສົ່ງ ຊິຕັ້ງໄປທາງໜ້າບໍ່? ທາງໜ້ານີ້ກໍໄດ້. ໂດຍ ທາງໜ້າ ໄປບັດນີ້ ເມືອໄດ້ທັງກະໂຕກແລ້ວພີ່ນ້ອງເອີຍ ໄປ. ໂອ້ຍ ສະບາຍດີເດີ ສະບາຍດີ. ແລ້ວຢູ່ບໍ່ມື້ນີ້ກ່ອນ? ພໍແລ້ວ ຈັກໜ້ອຍມັນບໍ່ໄດ້ອີກ ຕົວນີ້ຍັງມັນທັນແຫ້ງ. ມັນບໍ່ທັນແຫ້ງບໍ່? ຄັນໝົດຕົວນັ້ນ ເອົາໄປຊົມກິນຜັກເລີຍກ່ອນ. ອໍ ໄດ້ໆ ຄັນແຫ້ງກໍໄດ້ອີກ. ບໍ່ທັນແຫ້ງ ຢ້ານມັນອັນນັ້ນເນາະ. ໄດ້ໆ ປະມານນີ້ພີ່ນ້ອງເອີຍ. ເທີ ຫ້ອງນ້ຳຫ້ອງໃນໄວພີ່ນ້ອງ ມື້ທີສີ່ແນ່ເລີຍພີ່ນ້ອງ. ຄິດວ່າແຕ່ຖອກທາງໜ້ານີ້ ຖອກເບິດເລີຍ. ສຸດຍອດຫຼາຍ ຊ່າງເພິ່ນພີ່ນ້ອງເອີຍ. ໜ້າຈະແໜ້ນຢູ່ ແລ້ວກະຄັກພໍສົມຄວນພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງເອີຍ. ນ້ອງ ເຮືອນນີ້ຕິດຫ້ອງນ້ຳໄດ້ບໍ່? ປະມານນີ້ ນີ້ແຫຼະ ອອກມາຄືບໍ່ປຽກນະ. ອໍ ພໍດີມັນໄຫຼຍ້ອຍໃສ່ຫ້ອງນ້ຳເລີຍ. ຫຼັງຄາຕົວນີ້ຕົກຫັ້ນເລີຍ ຕົກຫຼັງຄາເລີຍ. ມັນກໍວິດເດ້ ຍ່າງແຕ່ກະລາງມາເນາະ ບໍ່ປຽກເລີຍນະ. ຫຼັງຄາເຮືອນກັບຫຼັງຄາຫ້ອງນ້ຳ ມັນກໍພໍດີມັນຢູ່ໃນນີ້ເລີຍ. ພໍເຮືອນຕົກໃສ່ນີ້ ໃສ່ຫຼັງຄາຫ້ອງນ້ຳເລີຍ ມັນຢູ່ພໍດີງາມ ວິດໜ້ອຍໜຶ່ງຫັ້ນນະ. ໂດຍ. ແຕ່ຄັນພະກໍເຂົ້າຄືເກົ່າ ມັນບໍ່ປະດອກ. ໄດ້ຢູ່ ໂອເຄຢູ່ເດ້ ຫ້ອງນ້ຳສູງອີກ ຄັກແລ້ວ. ພໍດີງາມ ສູງກໍພໍດີ 2 ແມັດ. ແມ່ນ ໄປ 2 ແມັດປາຍ. ໂດຍ ໄປກັບບ້ານບາດນີ້. ໂດຍ. ໄປ ສະບາຍດີເດີ ບ່າວເມກ ສະບາຍດີເດີ. ໂອ້ ມືດແລ້ວບໍ່ເຫັນເຈົ້າ ບ່າວເມກເອີຍ. ມັນຍ້ອນເດ້ ນະ ມັນໄປທາງພຸ້ນໄດ້ຢູ່. ໄປ ມັນຍ້ອນ. ໄປ ບາດນີ້ພີ່ນ້ອງເອີຍ ກໍປະມານນີ້ພໍ່ພີ່ນ້ອງເນາະ ມາເຊີໄພນ້ອງເພິ່ນ ແລ້ວກໍສັ່ງໄມ້ສັ່ງຕອກພີ່ນ້ອງນະ ປະມານນີ້. ທາງນ້ອງເພິ່ນກໍມີງົບ ທາງອ້າຍນົງກໍ 11 ລ້ານແລ້ວ ທາງບ່າວເຈັບກໍຫ້າ ແມ່ນບໍ່? ລວມ 15 ລ້ານ ຍັງອີກ 5 ລ້ານກໍຕັ້ງໄດ້ແລ້ວພີ່ນ້ອງເອີຍ. ປະມານນີ້ພີ່ນ້ອງເນາະ ທາງທີມງານເຮົາຂໍອະນຸຍາດກັບບ້ານກັບຊ່ອງກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານເນາະ ທີ່ຂາດບໍ່ໄດ້ກໍຄືຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທີ່ໄວ້ວາງໃຈທີມງານ ຫຼືວ່າບ່າວເຈັບເປັນສະພານບຸນເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆເນາະ ໃຫ້ມາເທົ່າໃດກໍຂໍໃຫ້ໄຫຼກັບຄືນສູ່ໄປຫາຜູ້ໃຫຍ່ໃຈບຸນເນາະ ຮ້ອຍເທົ່າພັນເທົ່າ ສາທຸ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຂໍອະນຸຍາດເດີນທາງກັບບ້ານກ່ອນເນາະພີ່ນ້ອງເນາະ. ໄປ ບາຍບາຍພີ່ນ້ອງ.